ເຈົ້າ ສະບາຍດີເນາະ. ຄລິບນີ້ຈະແມ່ນຈະເວົ້າເຖິງການລັອກອິນເຂົ້າເທື່ອທຳອິດໃນການເຂົ້າ Freenet ເນາະ, ກໍຄືເຂົ້າມາທີ່ address ຂອງ freenet.club ເນາະ, ຖືວ່າເຂົ້າ browser ແບບເຂົ້າເຮັດ ແລ້ວເຂົ້າມາສູ່ປຸ່ມລັອກອິນເນາະ, username ເນາະ, username ໃສ່ ແລ້ວກໍ password ເນາະ. ລັອກອິນ ປຶບ ເປັນການລັອກອິນເຂົ້າເທື່ອທຳອິດເນາະ ໃນການເຂົ້າຜ່ານຄອມພິວເຕີ ຫຼືວ່າບົນສະມາດໂຟນ ຫຼືວ່າມືຖືກໍເຊັ່ນດຽວກັນເນາະ. ແຕ່ວ່າອັນນີ້ແມ່ນເຂົ້າຜ່ານເວັບ browser ແຕ່ຖ້າຈະເຂົ້າຜ່ານແອັບຂອງ Freenet ທີ່ມີໃນສະມາດໂຟນ ບັນດາ Android ຫຼື iPhone ກໍແມ່ນແບບດຽວກັນເນາະ, ແຕ່ໂດຍສ່ວນໃຫຍ່ເຂົາມັນຈະເປັນ default ເນາະ, ເຂົ້າມາກໍຄືເປັນໜ້າເວັບເພຈທົ່ວໄປເນາະ. ໂຊຊຽວທົ່ວໄປຄື Facebook ເນາະ, ການໃຊ້ງານກະງ່າຍໆເນາະ, ໄລ ໂພສ ແຊຄືກັນ, ໂດຍສ່ວນໃຫຍ່ແມ່ນພາບລວມແມ່ນຄືກັນເນາະ. ອັນນີ້ກໍບັນດາເພື່ອນໆເນາະ, ໜ້າຕາກະປະມານນີ້, ມີເສີດເພື່ອນກໍຢູ່ນີ້, ຣີເຄວດເພື່ອນ ແລ້ວກະ ແຕ່ຟີເຈີມັນຈະຫຼາຍກວ່າເນາະ, ສ່ວນໃຫຍ່ມັນຈະເນັ້ນເຖິງການໂຄສະນາ ແລ້ວກະມີເມນູ Your Business ອີ່ຫຍັງຕ່າງໆເນາະ, ຈະເວົ້າຕໍ່ໃນຄລິບຕໍ່ໄປເນາະ. ອັນນີ້ຄືໃຫ້ເບິ່ງໜ້າຕາໃນການລັອກອິນເຂົ້າເຖິງເວັບເນາະ.